ພະຄຳພີສຳລັບຫຼານນ້ອຍສະເໜີ ໂນອາ ແລະ ເຫດການນ້ຳຖ້ວມໂລກ. ໂນອາແມ່ນຜູ້ທີ່ນະມັດສະການພະເຈົ້າ. ຄົນອື່ນໆໄດ້ກຽດຊັງ ແລະ ບໍ່ເຊື່ອຟັງພະເຈົ້າ. ມີວັນໜຶ່ງ ພະເຈົ້າໄດ້ກ່າວບາງຢ່າງທີ່ໜ້າຕົກໃຈຫຼາຍຄື ພວກເຮົາຈະທຳລາຍໂລກອັນຊົ່ວຊ້ານີ້, ມີແຕ່ຄອບຄົວຂອງເຈົ້າເທົ່ານັ້ນທີ່ຈະໄດ້ພົ້ນ. ພະເຈົ້າໄດ້ກ່າວເຕືອນໂນອາກ່ຽວກັບນ້ຳຖ້ວມຄັ້ງໃຫຍ່ທີ່ກຳລັງຈະມີມາ. ພະເຈົ້າໄດ້ສັ່ງໂນອາວ່າ, ຈົ່ງສ້າງເຮືອໄມ້ລຳໃຫຍ່, ໃຫຍ່ພໍສຳລັບຄອບຄົວຂອງເຈົ້າ ແລະ ສັດທັງຫຼາຍ. ພະເຈົ້າຊົງແນະນຳແກ່ໂນອາຢ່າງຊັດເຈນວ່າຈະສ້າງເຮືອແນວໃດແດ່. ໂນອາມີວຽກເຮັດຫຼາຍແທ້ໆ. ປະຊາຊົນພາກັນເຍາະເຍີ້ຍໂນອາ ໃນຂະນະທີ່ລາວພວມອະທິບາຍເຖິງສາເຫດທີ່ຕົນເອງສ້າງເຮືອໃຫຍ່. ຝ່າຍໂນອາກໍຍັງສ້າງໄປເລື້ອຍໆ. ນອກນັ້ນ, ເພິ່ນຍັງບໍ່ໄດ້ຢຸດເວົ້າເລື່ອງພະເຈົ້າສູ່ພວກເຂົາຟັງ, ແຕ່ກໍບໍ່ມີໃຜຟັງເພິ່ນ. ໂນອາມີຄວາມເຊື່ອອັນໃຫຍ່. ເພິ່ນເຊື່ອໃນພະເຈົ້າ, ເຖິງແມ່ນວ່າແຕ່ກ່ອນຈະບໍ່ເຄີຍມີຝົນຕົກລົງມາເລີຍກໍຕາມ. ຕໍ່ມາອີກບໍ່ດົນ, ເຮືອກໍພ້ອມສຳລັບຂົນທຸກຢ່າງຂຶ້ນ. ບັດນີ້, ໂຕສັດກໍຈະພາກັນອົບພະຍົບເຂົ້າມາໃນເຮືອ. ພະເຈົ້າໄດ້ບອກນຳເອົາສັດທຸກຊະນິດແນວລະຄູ່ເຂົ້າມາໄວ້ໃນເຮືອ. ມີນົກໃຫຍ່ ແລະ ນົກນ້ອຍ, ທັງສັດນ້ອຍ ແລະ ສູງ ພາກັນຍ່າງເຂົ້າເຮືອ. ປະຊາຊົນພາກັນຮ້ອງໝິ່ນປະໝາດໂນອາໃນຂະນະທີ່ລາວເອົາສັດຂຶ້ນເທິງເຮືອ. ພວກເຂົາຍັງສືບຕໍ່ເຮັດບາບຕໍ່ພະເຈົ້າ. ພວກເຂົາບໍ່ໄດ້ຮ້ອງຂຶ້ນໄປເທິງເຮືອກັບໂນອາເລີຍ. ໃນທີ່ສຸດ, ສັດ ແລະ ນົກທັງໝົດກໍຂຶ້ນໄປເທິງເຮືອ. ພະເຈົ້າຊົງເຊື້ອເຊີນໂນອາ, ເຈົ້າ ແລະ ຄອບຄົວຂອງເຈົ້າ ຈົ່ງເຂົ້າມາໃນເຮືອຊະ. ໂນອາ, ເມຍຂອງລາວ, ລູກຊາຍຂອງລາວອີກສາມຄົນ, ພ້ອມດ້ວຍເມຍຂອງພວກເຂົາ ກໍເຂົ້າໄປໃນເຮືອ, ແລ້ວພະເຈົ້າກໍອັດປະຕູ. ຫຼັງຈາກນັ້ນ, ຝົນກໍຕົກ. ຝົນຕົກລົງເທິງແຜ່ນດິນເປັນເວລາ 40 ວັນ 40 ຄືນ. ນ້ຳໄດ້ຖ້ວມໄປທົ່ວເມືອງ ແລະ ໝູ່ບ້ານ. ເມື່ອຝົນຢຸດ, ແມ່ນແຕ່ຍອດພູສູງກໍຍັງຈົມຢູ່ໃຕ້ນ້ຳ. ທຸກຢ່າງທີ່ຫາຍໃຈບໍ່ໄດ້ແມ່ນຕາຍໝົດ. ໃນຂະນະທີ່ນ້ຳຫຼາຍຂຶ້ນ, ເຮືອກໍລອຍໄປເທິງໜ້ານ້ຳ. ພາຍໃນເຮືອອາດຈະມືດ, ອາດມີຂຸມມີບໍ່ ແລະ ອາດຈະເປັນຕາຢ້ານຫຼາຍ, ແຕ່ເຮືອນັ້ນໄດ້ປົກປ້ອງໂນອາໃຫ້ລອດຈາກນ້ຳຖ້ວມ. ຫຼັງຈາກນ້ຳຖ້ວມຢູ່ຢ່າງນັ້ນເປັນເວລາ 5 ເດືອນ, ພະອົງກໍໄດ້ສົ່ງລົມຮ້ອນມາ, ນ້ຳຄ່ອຍໆຫຼຸດລົງ ຈົນເຮືອຂອງໂນອາໄປຄ້າງຢູ່ຍອດພູອາຣາຣັດ. ຫຼັງຈາກທີ່ນ້ຳຫຼຸດລົງແລ້ວ, ໂນອາຍັງໄດ້ພັກຢູ່ເຮືອອີກເປັນເວລາ 40 ວັນ. ໂນອາໄດ້ເປີດປະຕູປ່ອງຢ້ຽມ, ແລ້ວໂຕກາ ແລະ ນົກກັງແກອອກໄປ, ແຕ່ມັນບໍ່ສາມາດພົບພື້ນດິນແຫ່ງທີ່ສະອາດ. ນົກກັງແກຈຶ່ງບິນກັບມາຫາໂນອາຄືນ. ອີກອາທິດໜຶ່ງຕໍ່ມາ, ໂນອາກໍໄດ້ລອງອີກ. ບັດນີ້ມັນບິນກັບມາພ້ອມກັບໃບໝາກກຣອກເທັດໃນປາກຂອງມັນ. ອີກອາທິດໜຶ່ງຕໍ່ມາ, ໂນອາຮູ້ວ່ານ້ຳແຫ້ງແລ້ວແນ່ນອນ, ເພາະນົກກັງແກທີ່ເພິ່ນປ່ອຍອອກໄປອີກນັ້ນ, ມັນບໍ່ບິນກັບມາເລີຍ. ພະເຈົ້າຊົງບອກໂນອາວ່າ ມັນເຖິງເວລາແລ້ວທີ່ຈະຕ້ອງອອກຈາກເຮືອ. ທັງໂນອາ ແລະ ຄອບຄົວຂອງລາວກໍໄດ້ປ່ອຍສັດທັງຫຼາຍອອກຈາກເຮືອ. ໂນອາມີຄວາມຮູ້ສຶກຢາກຂອບພະຄຸນພະເຈົ້າຫຼາຍ. ເພິ່ນໄດ້ສ້າງແທ່ນບູຊາໜຶ່ງຂຶ້ນມາ ແລະ ໄດ້ນະມັດສະການພະເຈົ້າ ຜູ້ໄດ້ຊ່ວຍເພິ່ນ ແລະ ຄອບຄົວໃຫ້ພົ້ນຈາກເຫດນ້ຳຖ້ວມໂລກຄັ້ງນີ້. ພະເຈົ້າໄດ້ປະທານພະສັນຍາພິເສດແກ່ໂນອາ. ພະອົງສັນຍາວ່າຈະບໍ່ພິພາກສາໂທດບາບຂອງມະນຸດດ້ວຍການເຮັດໃຫ້ນ້ຳຖ້ວມໂລກນີ້ອີກ. ພະເຈົ້າໄດ້ປະທານເຄື່ອງໝາຍຄືສາຍລຸ້ງ ໃຫ້ເປັນສັນຍະລັກແຫ່ງພະສັນຍາຂອງພະອົງ. ແລ້ວໂນອາ ແລະ ຄອບຄົວຂອງລາວກໍໄດ້ພົບບ່ອນຕັ້ງຖິ່ນຖານໃໝ່ ຫຼັງຈາກທີ່ນ້ຳຖ້ວມໂລກ. ອີກຕໍ່ມາບໍ່ດົນ, ລູກຫຼານຂອງໂນອາກໍຂະຫຍາຍອອກໄປເຕັມທົ່ວແຜ່ນດິນໂລກ. ທຸກຊົນຊາດແທ ເທິງແຜ່ນດິນໂລກນີ້ ແມ່ນມາຈາກໂນອາ ແລະ ລູກຫຼານຂອງລາວ. ຈົບບໍລິບູນ. ເລື່ອງລາວໃນພະຄຳພີຕອນນີ້ບອກໃຫ້ພວກເຮົາກ່ຽວກັບພະເຈົ້າຜູ້ວິເສດ, ຜູ້ທີ່ສ້າງພວກເຮົາ ແລະ ຢາກໃຫ້ພວກຫຼານຮູ້ຈັກກັບພະເຈົ້າດ້ວຍ. ພະເຈົ້າຊົງຮູ້ວ່າພວກເຮົາໄດ້ເຮັດຊົ່ວຫຼາຍຢ່າງ, ເຊິ່ງພະອົງເອີ້ນວ່າຜິດບາບ. ບົດລົງໂທດຂອງຄວາມບາບຄືຄວາມຕາຍ, ແຕ່ພະເຈົ້າຊົງຮັກຫຼານຫຼາຍ ຈົນໄດ້ສົ່ງພະບຸດອົງດຽວຂອງພະອົງລົງມາ, ຄືພະເຢຊູ ໃຫ້ມາຕາຍແທນທີ່ໄມ້ກາງແຂນ ແລະ ຮັບໂທດບາບແທນເຮົາ. ຫຼັງຈາກນັ້ນ, ພະອົງກໍເປັນຄືນມາຈາກຕາຍ ແລະ ສະເດັດກັບຄືນສູ່ເຮືອນຂອງພະອົງຄືຟ້າສະຫວັນ. ຖ້າຫຼານເຊື່ອໃນພະເຢຊູ ແລະ ຂໍການອະໄພໂທດບາບຈາກພະອົງ, ພະອົງຈະຊົງຍົກໂທດໃຫ້ແນ່ນອນ. ພະອົງຈະສະເດັດມາປະທັບໃນຊີວິດຂອງຫຼານທັນທີ ແລະ ຫຼານຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຖ້າຫຼານເຊື່ອວ່າອັນນີ້ແມ່ນຄວາມຈິງແທ້, ຂໍໃຫ້ອະທິຖານກັບພະເຈົ້າຕາມນີ້. ຂ້າແດ່ພະເຢຊູ, ຂ້ານ້ອຍເຊື່ອວ່າພະອົງຊົງເປັນພະເຈົ້າ ແລະ ໄດ້ບັງເກີດມາເປັນມະນຸດຕາຍທີ່ໄມ້ກາງແຂນແທນຜິດບາບຂອງຂ້ານ້ອຍ, ແລະ ບັດນີ້ພະອົງຊົງເປັນຄືນມາອີກຄັ້ງ. ຂໍຊົງສະເດັດມາປະທັບໃນຊີວິດຂອງຂ້ານ້ອຍ ແລະ ຍົກໂທດຜິດບາບຂອງຂ້ານ້ອຍ. ຂໍຊົງປະທານຊີວິດໃໝ່ໃຫ້ແກ່ຂ້ານ້ອຍດ້ວຍໃນເວລານີ້, ເພື່ອວັນໜຶ່ງຂ້ານ້ອຍຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຂໍຊົງຊ່ອຍໃຫ້ຂ້ານ້ອຍໃຫ້ເຊື່ອຟັງພະອົງ ແລະ ມີຊີວິດຢູ່ເພື່ອພະອົງເປັນລູກ. ອາເມນ. ຈົ່ງອ່ານພະຄຳພີ ແລະ ສົນທະນານຳພະຜູ້ເປັນເຈົ້າທຸກວັນ. ໂຢຣັນ. ໂນອາ ແລະ ເຫດການນ້ຳຖ້ວມໂລກ, ເລື່ອງໜຶ່ງຈາກພະຄຳຂອງພະເຈົ້າ, ພະຄຳພີທີ່ສາມາດພົບໄດ້ໃນປະຖົມມະການບົດທີ 6 ຫາ 10. ຄຳສອນຂອງພະອົງໃຫ້ແສງສະຫວ່າງ, ເພງສັນລະເສີນ. ຂຽນໂດຍ ເອັດເວີດ ຮຸກສ໌ ອ່ານໂດຍ ເຄວິນ. ຕິດຕໍ່ www.bibleforchildren.org.